ປະເທດລາວມີທັງໝົດ 50 ຊົນເຜົ່າ ແລະ ຊົນເຜົ່າໃດມີພົນລະເມືອງຫຼາຍທີ່ສຸດໃນ ສປປ ລາວ? ຫ້າອັນດັບຊົນເຜົ່າທີ່ມີພົນລະເມືອງຫຼາຍທີ່ສຸດໃນ ສປປ ລາວ. ອັນດັບຫ້າ ຊົນເຜົ່າໄທ ມີພົນລະເມືອງປະມານ 200,000 ຄົນ. ອັນດັບສີ່ ຊົນເຜົ່າຜູ້ໄທ ມີພົນລະເມືອງປະມານ 220,000 ຄົນ. ອັນດັບສາມ ຊົນເຜົ່າມົ້ງ ຫຼື ລາວສູງ ເປັນຊົນເຜົ່າທີ່ສຳຄັນໃນເຂດພູສູງ ຊຶ່ງມີພົນລະເມືອງປະມານ 590,000 ກວ່າຄົນ. ອັນດັບສອງ ຊົນເຜົ່າກຶມມຸ ເປັນຊົນເຜົ່າທີ່ໃຫຍ່ທີ່ສຸດໃນກຸ່ມລາວເທິງ ຊຶ່ງມີພົນລະເມືອງປະມານ 810,000 ຄົນ. ອັນດັບໜຶ່ງ ຊົນເຜົ່າລາວ ຫຼື ລາວລຸ່ມ ເຜົ່າລາວມີພົນລະເມືອງຫຼາຍກວ່າ 3,400,000 ຄົນ ເປັນກຸ່ມຊາດພັນຫຼັກຂອງປະເທດ. ປະເທດລາວເຮົາມີຊົນເຜົ່າທີ່ຫຼາກຫຼາຍ ແລະ ສວຍງາມ. ທຸກຊົນເຜົ່າລ້ວນແຕ່ມີຄວາມສຳຄັນ ແລະ ຢູ່ຮ່ວມກັນຢ່າງສັນຕິ.